ຕາຍແລ້ວ ເປັນແນວນີ້ນະ ຫັດຢືນນະ ເປັນແນວນີ້ນະ ໂອ້ຍ ຕາຍແລ້ວ. ໄດ້ຈັກໂຕແລ້ວ? ໄດ້ສາມໂຕ. ເອີ ໄປ ໄປ ຕັ້ງທ່າ ເອົາຖິ້ມໃຫ້ເຂົາເຈົ້າແມ ເອົາຖິ້ມໃຫ້ເຂົາເຈົ້າແມ ປອກຫາ ນີ້ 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 ເອົາເລີຍ ເອົາ. ຕາຍແລ້ວ ເບິ່ງຊ່ອຍດຽວ ເບິ່ງຊ່ອຍກັນ ຫັດຢືນ ບໍ່ເຄີຍເຫັນຈັກເທື່ອ. ພຸ້ນ ແມ່ນແຕ່ທອງຢູ່ພຸ້ນ ເກີດເປັນຫັດຢືນມາບໍ່ເຄີຍເຫັນຈັກເທື່ອເປັນຈັ່ງຊີ້. ຊ່ວງຫາໄຂ່ກໍ ນ້ຳພັດຫາໄຂ່ເອງ. ແມ່ເບິ່ງເຮືອນປະເສີດ. ຈັກໂຕ ຈັກໂຕ ຈັກໂຕເປັນແນວເລີລະ ຕັດສອງຫູ ຫຼາຍງົວລົງໄປພຸ້ນນະ ຕັດສອງຫູແລ້ວຫາງດອກ ຫາງ ງົວບັກຫຼາຍໆຢູ່ລຸ່ມພຸ້ນ. ໄປຕາມແລວນ້ຳນີ້ລະບໍ່? ຍົກ ຍົກ ຮະ ເຂົ້າຢູ່ເຮືອນເປົາໜຶ່ງ ບໍ່ທັນໄດ້ແກະ ແຊ່ນ້ຳຢູ່ຫັ້ນ. ເຂົ້າແນວວະຫັ້ນ ເຂົ້າແນວວະ ຄັກສຸດ. ໜັກຫຼາຍ ໜັກຫຼາຍ ຫັດຢືນປີນີ້. ມາບໍ່ມີ. ເປີດແລ້ວແມ່ ໂທລະທັດພັດລົມ ເປີດເບິ່ງແລ້ວແມ່ ເປີດເບິ່ງນ້ຳຖ້ວມນະ. ໂອ້ ລົງຫຼາຍເຕີບ ບໍ່ໄດ້ລົງຮອດເກືອບແມັດແລ້ວນີ້ 50 ເກືອບ 60 ເຊັນເລີຍລົງ. ເອົາລົງລົດຊິງ ເບິ່ງລົດຊິງ ໝົດບຸນເລີຍລົດຊິງນີ້ນະ. ໄປ ໄປ ພາຍລົງລຸ່ມພຸ້ນເລີຍ ຊິທັນເຂົ້າໄດ້ບໍ່ ເຮືອນກໍໄດ້ ເບິ່ງດູ ເບິ່ງເຮືອນກັນນັ້ນ ເບິ່ງປະຕູເຮືອນ. ຕອນທີແລກຈຸຮອດ ອັນນ່າ ຂອບບານໂຮງຢ້ຽມຕົວເທິງພຸ້ນນະ. ເຮືອນກໍຍັງອີກປະມານສອງດິ້ວຈັ່ງລວດ. ໂອ້ ໜັກເລີຍເຮືອນເຮົາ ເບິ່ງສະພາບເຮືອນເຮົາ ຕາຍກູ ເປັນຈັ່ງຊີ້. ຕ້ອງມາຢູ່ນຳປ່າແຖວນີ້ລະ ເອົາໂນນສູງ ພຸ້ນນະນ້ອຍ ພຸ້ນນະ ສຸດລົງໄປພຸ້ນນະ ຫຼາຍໂຕນະ ລົງໄປທາງທາງໄປພຸ້ນນະ ໄປແລ້ວທາງໄປພຸ້ນເລີຍ. ໜັກໜ່ວງສະພາບ ນີ້ລົງຫຼາຍແລ້ວໄດ໋ນີ້. ກີ້ນີ້ມາເອົາມາສີ່ໂຕພຸ້ນ ໄປສົ່ງພຸ້ນ. ເນາະ ນ້ຳແຫ້ງໝົດເລີຍ ພຸ້ນລະ ຕ້ອງອອກ. ເອີ ບໍ່ຕາຍຍ້ອນດອກ. ບົກລະເນາະ ບົກລະ. ໂອ້ ໜ່ວຍກູ້ໄພນີ້ນະ ໜ່ວຍກູ້ໄພນີ້ນີ້. ໜັກແລ້ວ. ຊິເອົາລຳເລີຍໂຊ. ຊິເອົາລຳນີ້ຫວາ? ໄປ ເອົາເຂົ້າໄປຫາສຸຫັ້ນເລີຍ. 5 ແມັດໂຕນີ້ນະ.